ວັນນີ້ເຮົາມາທົດລອງຕິດຕັ້ງລະບົບສູບນ້ຳເນາະ. ຕອນນີ້ເຮົາເຮັດເປັນລະບົບຕົວຢ່າງໄວ້ໃຫ້ລູກຄ້າເວລາມາເບິ່ງເນາະ. ຕົວນີ້ສາມາດສູບປ້ຳສອງແຮງ ສາມແຮງໄດ້ ໃຊ້ແຜງ 320 ວັດຢູ່ ຕົວນີ້ແປດແຜງເນາະ. ປົກກະຕິນີ້ສອງແຮງມ້ານີ້ຫົກແຜງກໍໜ້າຈະໄດ້ ແຕ່ວ່າເພື່ອເວລາແດດອ່ອນເນາະ ສ່ວນຫຼາຍເຂົາເຈົ້າຈະໃຊ້ຢູ່ປະມານແປດແຜງ ສຳລັບສອງແຮງມ້າ. ຖ້າ 10 ແຮງມ້າກໍຈະໃຊ້ເພີ່ມຂຶ້ນອີກສອງແຜງ ຖ້າ 10 ແຜງໝາຍຄວາມວ່າສາມແຮງມ້າພໍດີງາມ. ເຮົາມາເບິ່ງຕູ້ຄອນໂທຣນຂອງເຂົາເນາະ. ຕົວນີ້ເປັນຂອງ SAJ ທີ່ເຮົານຳເຂົ້າມາ. ຂອງ SAJ ເຮົາຈະມີທັງອິນເວີເຕີເປັນອອນກຣິດນຳເນາະ ແຕ່ວ່າດຽວເຮົາຍັງບໍ່ໄດ້ເອົາໂຊສົ່ງໃຫ້ລູກຄ້າເບິ່ງ ແຕ່ວ່າດຽວນີ້ເຮົາກຳລັງຕິດຕັ້ງຢູ່. ກໍຄືຊຸດໂຕນີ້ແປດແຜງນີ້ ເຮົາຈະເອົາເຂົ້າບ້ານເນາະ ເປັນຊຸດທີສອງ. ຊຸດທຳອິດຢູ່ອ່າງປາ ຊຸດທີສອງ ຕົວນີ້ຈະເປັນຊຸດທີສອງ. ເວລາເຮົາບໍ່ເປີດປ້ຳນ້ຳເນາະ ເຮົາກໍຈະເອົາເຂົ້າບ້ານເລີຍ ໂດຍຜ່ານຕົວອິນເວີເຕີອອນກຣິດເນາະ ຂອງ SAJ ຂະໜາດ 3 ກິໂລວັດ. ຕົວນີ້ເຮົາຈະຕໍ່ເຂົ້າໃນບ້ານເລີຍ. ຖ້າວ່າລູກຄ້າມາເບິ່ງເນາະ ເຮົາກໍຈະເປີດຕົວເປັນປ້ຳນີ້ໃຫ້ເບິ່ງເນາະ. ຖ້າເວລາໃດບໍ່ໄດ້ໃຊ້ປ້ຳ ເຮົາກໍຈະເອົາເຂົ້າບ້ານເລີຍ ເພື່ອປະຢັດໄຟ. ນີ້ເຮົາມາເບິ່ງປະລິມານນ້ຳ ນີ້ເຕັມທໍ່ດີເນາະ ແຕ່ວ່າບໍ່ໄດ້ໄລ່ທໍ່ຄັກ ອາກາດຄ້າງຢູ່ທໍ່. ອັນນີ້ຂະໜາດທໍ່ 52 ນິ້ວ ປ້ຳສອງແຮງມ້າ. ເບິ່ງ ມັນດູດແຮງເນາະ. ສັງເກດທໍ່ ຈາກທໍ່ກົບຈົນແປເລີຍເນາະ ເພາະວ່າອັນນີ້ເຮົາທົດລອງ ທໍ່ນີ້ອາດຈະແຕກໄດ້ ແຕ່ວ່າອັນນີ້ເຮົາທົດລອງບໍ່ເປັນຫຍັງ. ປົກກະຕິແລ້ວເຮົາຈະໃສ່ທໍ່ທີ່ແຂງກວ່ານີ້ເນາະ. ຕົວນີ້ເຮົາມາເບິ່ງ ທໍ່ຕົວນີ້ຄວາມຍາວຢູ່ 20 ແມັດ ດູດໜອງ ໜອງຢູ່ຫຼັງບ້ານນະ. ແຕ່ຮູ້ສຶກວ່າທໍ່ເຮົາເລີ່ມຮັບບໍ່ໄຫວລະ. ທໍ່ແປເລີຍ ສັງເກດ ເພາະວ່າມັນຄ່ອນຂ້າງຈະດູດແຮງ ເຮັດໃຫ້ປ້ຳເຮົາສັ່ນ. ຕົວນີ້ປ້ຳຕົວນີ້ຖ້າວ່າແນວລະນາບສົ່ງໃນທາງທ່ຽງຢູ່ໄດ້ຢູ່ ຍັງບໍ່ຫຼຸດ 300 ແມັດເນາະ ຢ່າງຕ່ຳ ຂຶ້ນສູງໄດ້ຢູ່ປະມານ 33 ແມັດ ແນວສົ່ງຂຶ້ນແນວດິ່ງ 33 ແມັດ ດູດເລິກໄດ້ຢູ່ປະມານ 8 ແມັດເນາະ 8 ແມັດກໍບໍ່ເກີນ 10 ແມັດ ສຳລັບປ້ຳຫົວໂປ່ງ ບໍ່ວ່າຈະໃຫຍ່ສ່ຳໃດກໍໄດ້ປະມານນີ້. ໂອເຄເນາະ ດຽວຊິຂໍຈົບຕົງນີ້ ເພາະວ່າຕ້ອງໄດ້ໄປແປງທໍ່ ຄືກັບທໍ່ບາງໂພດ ແຕ່ວ່າທໍ່ທີ່ວ່າເຮົາຈະຕິດຕັ້ງລູກຄ້າຈະເປັນທໍ່ຂະໜາດລຸ້ນດີກວ່ານີ້ເນາະ ຈະແຂງກວ່ານີ້. ໂອເຄເນາະ. ມີແປດແຜງ.